ສະບາຍດີເດີ ສະບາຍດີ FC ຫຼາຍໆຄົນທີ່ຮັບເບິ່ງຮັບຊົມ. ກະຕອນນີ້ຢູ່ສະຖານທີ່ຂອງຄົວອູຂອງເມືອງເຊໂປນ ຢູ່ຄົວອູບ້ານດົງທຸກຄົນນະເນາະ. ສະບາຍດີ ປະມານ 8 ໂມງ 8 ໂມງປາຍທຸກຄົນ. ກໍຄືບ່ອນຈຸດນີ້ແມ່ນຈຸດຄົວອູ ແລ້ວກະຂົວສະລິງ ສະພານສະລິງ. ວ້າວ ໂຕ ງາມແທ້ເນາະ. ແມ່ນຂ້ອຍຢູ່ທີ່ບ່ອນສະຖານທີ່ຂອງຂົວງາມທຸກຄົນເລີຍ. ເອົາ ທັກທາຍສະບາຍດີ FC ຫຼາຍໆຄົນທີ່ຮັບເບິ່ງຮັບຊົມ. ກະຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈຄລິບຕໍ່ໄປ. ຕອນນີ້ຢູ່ສະຖານທີ່ຂອງຂົວບ້ານດົງໄດ໋ ທຸກຄົນເອີຍ. ໄປ ອັບເດດຮັບຊົມກັນ. ຕອນປະມານ 8 ໂມງປາຍຫັ້ນແຫຼະ ແຕ່ເຊົ້າໆ. FC ຫຼາຍໆຄົນທີ່ຮັບເບິ່ງຮັບຊົມ ກະຕອນນີ້ຢູ່ສະຖານທີ່ຂອງຄົວອູຂອງເມືອງເຊໂປນ ຢູ່ຄົວອູບ້ານດົງທຸກຄົນນະເນາະ. ສະບາຍດີ ປະມານ 8 ໂມງ 8 ໂມງປາຍທຸກຄົນ. ກໍຄືບ່ອນຈຸດນີ້ແມ່ນຈຸດຄົວອູ ແລ້ວກະຂົວສະລິງ ສະພານສະລິງ. ວ້າວ ໂຕ ງາມແທ້ເນາະ. ກໍແມ່ນຂ້ອຍຢູ່ໃນບ່ອນສະຖານທີ່ຂອງຂົວງາມທຸກຄົນເລີຍນະ. ເອົາ ມາທ່ຽວຊົມຢູ່ສະຖານທີ່ຂອງບ້ານດົງ ຢູ່ຂົວບ້ານດົງ ເມືອງເຊໂປນ ແຂວງສະຫວັນນະເຂດ. ຄັບ ເອົາ ສະບາຍດີ FC ຫຼາຍໆຄົນທີ່ຮັບຊົມ. ຕອນນີ້ຢູ່ຂົວອູທຸກຄົນເລີຍເນາະ ຂົວສະລິງ ສະພານສະລິງ. ກະຄືຈຸດນີ້ແມ່ນຈຸດບ່ອນສະພານສະລິງທຸກຄົນເນາະ. ກໍຄືຈຸດພຸ້ນແມ່ນຂົວກໍເຮັດໃໝ່ທຸກຄົນເດີ. FC ຫຼາຍໆຢູ່ແຖວບ້ານດົງເດີ ທີ່ຮັບຊົມບັນຍາກາດປະມານ 8 ໂມງປາຍພຸ້ນແຫຼະ. ບັນຍາກາດງາມໆທຸກຄົນເອີຍເນາະ. ມາທ່ຽວຊົມມື້ນີ້ ມາຣີວິວ ແລ້ວກະມາຖ່າຍຄລິບຢູ່ສະຖານທີ່ຂອງຂົວນີ້ກະ ຈຸດກ່ອນແມ່ນແຕ່ຖ່າຍຄລິບຢູ່ຂົວແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ. ຈຸດນີ້ແມ່ນຂົວເມືອງເຊໂປນ ແຂວງສະຫວັນນະເຂດ ຄືເກົ່າຄືເດີມທຸກຄົນ. ມາທ່ຽວຊົມ ມາແວະຊົມ. ຢູ່ນີ້ແມ່ນບ້ານເຂົາເຈົ້າ ແມ່ນບ້ານບ້ານດົງໃຫຍ່ທຸກຄົນເນາະ. ຂົວນີ້ປະມານ 1993 ແຕ່ຂ້ອຍໄດ້ເຄີຍມາກະຄັ້ງແລກ ໄດ້ເຄີຍເຫັນ ແຕ່ບໍ່ໄດ້ຖ່າຍຄລິບ ກະບໍ່ໄດ້ອັບເດດ. ຕອນນີ້ລະຄ່ອຍອັບເດດຂອງສະຖານທີ່ຂົວອູ ແລ້ວກະຂົວສະລິງ ສະພານສະລິງ. ແຕ່ຜ່ານມາກະເຂົາເຈົ້າເຮັດສະພານສະລິງນີ້ມັນດົນນານໃດ໋ທຸກຄົນເອີຍ. ຜູ້ໃດບໍ່ເຄີຍເຫັນກະມາແວະຊົມ ມາທ່ຽວ ແລ້ວກະມາຖ່າຍຄລິບ ມາຣີວິວຢູ່ສະຖານທີ່ນີ້. ທຸກໆປີກະຕ້ອງມັນມີມາທ່ອງທ່ຽວ ຄົນຕ່າງດ້າວ ຂ່າວຕ່າງແດນກະໄປໄດ້ມາໄດ້ເດີ. ເອົາ ຕອນນີ້ກໍຢູ່ຈຸດນີ້ກໍຄືຊິມ່ວນຫຼາຍທຸກຄົນເນາະ ກໍເຄີຍແວະຊົມຫຼາຍໆ ທຸກເບີກໍໄດ້ຍິນເຂົາລົງຄລິບ. ນີ້ແມ່ນທາງພຸ້ນແມ່ນຮອດຊາຍແດນລາວຫວຽດນາມທຸກຄົນ. ເຊນີ້ມັນຮອດຊາຍແດນລາວຫວຽດນາມໃດ໋. ແຕ່ຊຸຂ້ອຍໄປຕອນປີກາຍຫັ້ນກະໄປເລາະແຖວນ້ຳເຊ ແຖວດົງປາເບິດ ຂ້ອຍເລາະໄປ. ເອົາ ຢູ່ຝັ່ງນີ້ແມ່ນຮອດຂຶ້ນເມືອງເຊໂປນພຸ້ນ ຮອດເມືອງພີນພຸ້ນເດ້. ນ້ຳນີ້ກະ ນ້ຳໄຫຼມາແຕ່ພຸ້ນຫັ້ນ. ວ້າ ບັນຍາກາດສວຍງົດງາມຂະໜາດທຸກຄົນເອີຍ. ກະຢູ່ຈຸດທາງພຸ້ນແມ່ນພວກຊາວບ້ານ ລະກະເຂົາເຈົ້າອາບນ້ຳ ກະເຂົາເຈົ້າຫາຢູ່ຫາກິນ. ເຂດນີ້ແມ່ນເຂດຊົນເຜົ່າຜູ້ໄທທຸກຄົນເນາະ. ຜູ້ໄທ ຜູ້ໄທ ຟັງອາເລີ ອາເລີ ພາສາຜູ້ໄທ. ຕອນຂົວນີ້ແມ່ນຂົວກໍ່ສ້າງປີ 1993 ຂົວນີ້ແມ່ນຂົວເຂົາສ້າງໃໝ່ ກະສະດວກສະບາຍສອງຝ່າຍ. ຈາກຂົວນີ້ແມ່ນຂົວເຂົາສ້າງໃໝ່ໆ ທຸກຄົນເອີຍ. ກະທ່ຽວແວະຊົມຢູ່ສະຖານທີ່ນີ້ກະຄືໂຄດແຮງມ່ວນ. ເອົາ ຕອນນີ້ກະກ່ອນອື່ນໃຫ້ພາກຄລິບກະພຽງເທົ່ານີ້ແຫຼະທຸກຄົນເນາະ ທີ່ຮັບເບິ່ງຮັບຊົມ FC ຫຼາຍໆຄົນກະຊັບພອດໃຫ້ກະ ລະກ່ອນອື່ນລະຝາກໃຫ້ກົດຕິດຕາມ ລະກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເດີ. ເອົາ ຕອນນີ້ກະຈົບພຽງເທົ່ານີ້ລະ.